ມື້ໃດຂ້ອຍມາຫະ ບໍ່ ມື້ໃດຂ້ອຍມາຫັ້ນໝາຍໄວ້ເດີ ໃສ່ນີ້ເດີ ນັບໄວ້ ປີນີ້ພີ່ນ້ອງເອີຍເນາະ ມື້ນີ້ກໍມາຫານ້ອງອຳພອນ ແລ້ວກະຈະໃຫ້ເພິ່ນຮ້ອງເພງໃຫ້ຟັງ ໄດ້ຂ່າວວ່າເພິ່ນນັກຮ້ອງສຽງດີ ເພາະມື້ນັ້ນນະພີ່ນ້ອງນະ ບ່າວໂກບໍ່ໄດ້ລົງຈາກລົດ ໄດ້ຍິນແຕ່ໃນໂທລະສັບພີ່ນ້ອງນະ ໄດ້ຍິນແຕ່ເພິ່ນຮ້ອງມື້ນັ້ນຫັ້ນ ຈັດໄປພີ່ນ້ອງເນາະ ເພງຫຍັງ ລືມລະ ຈາກໃຈສາວເຮືອແພ ເພງຈາກໃຈສາວເຮືອແພ ພີ່ນ້ອງເນາະ ເພງລາວເຮົານີ້ແຫຼະ ເພງລາວ ພີ່ນ້ອງເນາະ ບໍ່ມີຝົນ ອ້າຍຢ່າຕີພະລາດໝື່ນ ຢ້ານແຕ່ພໍ່ຂວັນຍືນ ມີສາວເມືອງອື່ນຢູ່ໃນໃຈ ຂໍຢ່າເວົ້າຫຍໍ້ ຢ່າຫຼອກໃຫ້ນ້ອງຫ່ວງຫາ ຖ້າບໍ່ມີພັນລະຍາ ສະເໜີຮັກມານ້ອງສະໜອງໄດ້ ສັນຍາກ່ອນຈາກ ອ້າຍຈະກັບມາເຮືອນແພ ນ້ອງຮັກອ້າຍຈິງແທ້ ສາຍອື່ນບໍ່ແຄບໍ່ກ່ຽວ ຂໍໃຫ້ອ້າຍມາຂໍ ວິວາເປັນທອງແຜ່ນດຽວ ຮັກສອງເຮົາກົມກຽວ ເໝືອນດາມງຶ່ມກ້ຽວເຮືອນແພ ເພາະວ່ານັກຮ້ອງສຽງດີເດ້ ຕ້ອງມີລາງວັນພີ່ນ້ອງເອີຍເນາະ ເອົາ ໂດຍ ຂອບໃຈນະ ອ້າຍ ພີ່ນ້ອງເອີຍ ເປີດພາບມາກະ ໂອ້ຍ ໂສ້ລົດນີ້ກະດັງເລັ່ງໆ ເຄິ່ງໆ ຢູ່ແລ້ວ ພີ່ນ້ອງເອີຍ ດັງຫຍັງມາສໍ້ແທ້ວະ ສໍ້ດີໆ ໂສ້ລົດນີ້ ມາ ບາດນີ້ພີ່ນ້ອງເອີຍ ເປີດພາບມາ ຕໍ່ຈາກຄລິບທີ່ແລ້ວ ຫຼືວ່າ EP ທີ່ແລ້ວ ພີ່ນ້ອງເອີຍເນາະ ໂອ້ ເດີ່ນບານ ໄງກຸ້ມເລີຍ ມາຄລິບນີ້ກະຊິແວະໄປຢ້ຽມນ້ອງອຳພອນ ພີ່ນ້ອງເອີຍເນາະ ຊິໄປຫານ້ອງອຳພອນກັນກ່ອນ ກໍໄດ້ນັດກັບເພິ່ນໄວ້ ຫຼືວ່າມາຫານັກຮ້ອງສຽງດີ ດົນຕີມ່ວນ ພີ່ນ້ອງເອີຍ ນີ້ ໂອ້ໂຫ ລົດກະໄດ້ ບັນຍາກາດກະເລີ່ມແຫ້ງແລ້ງ ພີ່ນ້ອງເອີຍ ນັກຮ້ອງສຽງດີ ນ້ອງອຳພອນ ມີຜູ້ໃຫຍ່ເພິ່ນເນາະ ໃຫ້ລາງວັນນັກຮ້ອງສຽງດີເຮົານີ້ ໂອ້ຍ ລົດນີ້ມັນເປັນຫຍັງນະວະ ມັນຄືມັນດັງເທິງໆໆໆຢູ່ ວ້າ ໂອ້ ແຫ້ງແລ້ງເບິດພີ່ນ້ອງເອີຍ ບ້ານເພິ່ນນີ້ ຢູ່ເຮືອນບໍ່ເດ້ ແຕ່ທາງບ່າວໂກກໍໄດ້ນັດຢູ່ພີ່ນ້ອງເອີຍ ນັດນ້ອງເພິ່ນໄວ້ຢູ່ ໂອ້ຍ ມັນຫຍັງວະ ມາດັງແທ້ວະ ໂອ້ ໂອ້ຍ ເນາະໆໆ ມັນຊິອອກຕົວນີ້ບໍ່ ແຈກໍບໍ່ມີ ມາ ຕັດພາບມາບັດນີ້ພີ່ນ້ອງເອີຍ ລົດກະຊອກເມື່ອກີ້ນີ້ ມາຮອດເຮືອນຮອດຊານແລ້ວ ຮຽກວ່າດົນເຕີບແລ້ວທີ່ບໍ່ໄດ້ເຂົ້າມາທາງນີ້ພີ່ນ້ອງເອີຍເນາະ ກະຮຽກວ່າເປັນເດືອນພຸ້ນເດ້ ທີ່ບໍ່ໄດ້ເຂົ້າມາທາງນີ້ ແຫ້ງແລ້ງເບິດ ມື້ນີ້ມາກັບບ່າວນົງພີ່ນ້ອງເອີຍ ມາສອງຄົນ ປ້າ ເດີ່ນບຸນ ຊ່າງສະມາຫີນ ມັນໃຫຍ່ແທ້ ຫີນນີ້ ມັນກໍບໍ່ໄຫຼເລີຍ. ໃສ່ຫີນຕົວນັ້ນຈັກ ເດີພີ່ນ້ອງເດີ. ມາສອງຄົນ ນີ້ ບຸນຢູ່ເທິງ ລອງວ່າຫັ້ນ ລອງມາຕີວ່າຫັ້ນ. ເຂົາໃຫ້ບໍ່? ໂດຍ ເຂົາຊິວ່າອີ່ຫຍັງ ເຂົາບໍ່ວ່າດອກ. ເດີ່ນບຸນ ແຕ່ວ່າເດີ່ນນີ້ ພຽງບໍ່ໃຫ້ມັນເສຍເນາະ. ເອີ ຂໍແຕ່ວ່າມັນບໍ່ເສຍ. ທາງໄທເຂົາເອີ້ນເດີ່ນອີ່ຫຍັງ ເປຕອງບໍ່? ເປຕອງ ເປຕອງນັ້ນເນາະ. ໂອ້ ງາມຢູ່ບໍ່? ມັນກະບຸ້ມໝົດແລ້ວ ເຂົາໃສ່ມາເດ້. ບໍ່ ລາວກໍຊື້ໃໝ່ໆ ຢູ່ນີ້ ຄາວຕະກີ້ຕອນຍັງຮຽນຫັ້ນ ຖ້າໃຫ້ໄປຕີອັນນີ້ແຫຼະ ຕີບຸນ. ເຈົ້າບໍ່? ເອີ ຕີບຸນກັບແລ່ນລານ. ຕອນຕະກີ້ກໍເກັ່ງເລີຍເຮົາຕີ. ໂຍນ ໂຍນຕິ. ມີໝູ່ບໍ່? ໂອ້ ເລີຍສັບ ສັບ ລອງມາ. ໂອ້ ເຄີຍຫຼິ້ນເດ້ຕະກີ້. ໂອ້ ມັນຄືນສັດແຈ້ກິນນະ. ເຂົາມີແຕ້ມຄັກແນ່ນອນນີ້. ນີ້ແຫຼະ 300 ແລ້ວ. ໄປ ແຕ້ມຄັກແນ່. ແຕ່ບໍ່ເກັ່ງ ພີ່ນ້ອງເອີຍ ພໍໄດ້ຫຼິ້ນໄດ້ຫົວນຳໝູ່ຊື່. ມາຫານ້ອງພອນ. ມາຫາເພິ່ນ ນັກຮ້ອງສຽງດີເດ້. ໂອ້ ຊິມາຟັງສຽງບໍ່? ເອີ ມາຟັງສຽງສົດໄດ້ບັດນີ້. ສະປອນເຊີບໍ່ ບ່າວໂກ? ບໍ່ ສະປອນເຊີອີ່ຫຍັງອີກບັດນີ້? ເອີ ສະປອນເຊີບ່າວໂກ ສະໜັບສະໜູນ ໃຫ້ນ້ອງເພິ່ນເປັນນັກຮ້ອງບໍ່? ເອີ ອັດເພງ. ຈັດໄປ. ອັດເພງໃຫ້ນ້ອງອຳພອນເພິ່ນ. ໄດ້ຢູ່ດອກ ຄັນອັດນັ້ນນະ. ໄດ້ບໍ່? ໄດ້ ຖ້າແຕ່ງໃຫ້ນີ້ກໍໄດ້. ອັນນັ້ນເດ້ ປ້ອມມັນເດ້ມັນເຮັດ. ຮະ? ປ້ອມມັນເດ້ມັນເຮັດ ປ້ອມສະຫວັນຫັ້ນ. ໂອ້ ໝໍປ້ອນ ໝໍປ້ອນ ປ້ອນ ເອີ ປ້ອນ ມັນປ້ອມ ປ້ອນ ກໍພໍໄດ້ຢູ່ເດ້ມັນເຮັດ. ປ້ອນໄດ້. ເອີ ພໍໄດ້ຢູ່ ພໍຟັງຢູ່ ມັນບີດມັນຫຍັງ. ເອີ ຈັກເທົ່າໃດເນາະ? ເທົ່າໃດ ທັງອັດທັງ MV ເພິ່ນວ່າ 500,000. ບໍ່ແມ່ນ MV ແລ້ວ ມີແຕ່ວ່າເຮົາໃຫ້ແຕ່ອັດສຽງຊື່ໆນະ. ເອີ ອັດສຽງ 300,000 ກັບບີດຊື່ໆນີ້. 300,000. 300,000. ເອີ. ໃຫ້ເພິ່ນບີດໃຫ້ຊື່ ບາດນັ້ນເຮົາກະ ເອີ ໃຫ້ເຮົາໄປອັດ ໄປເຮັດ MV ເອງເນາະ. ເອີ. ແຕ່ວ່າເພງຫຍັງແລ້ວບັດນີ້? ແຕ່ງໃຫ້ແລ້ວ ສາວບ້ານອາຫັງ ທີ່ບ່າວໂກມາຫານ້ອງ. ອ້າວ ແຕ່ງເພງແບບເພື່ອຊີວິດເດ້ໂຕນີ້ ແຕ່ງແບບສົດໆ. ບໍ່ ໃຫ້ລາວຮ້ອງຫັ້ນໄດ້ຢູ່ເນາະ ນ້ອງອຳພອນ. ໃສ່ລູກໝູ ລູກໝູຢູ່ໃສ ລູກໝູ ຈັບມາປີ້ງ. ຂອບ ຫ້ວຍ ລະວັງເດ້ ຖືກຫົວກັນນີ້ໂນ່ຍ້ອນເດ້ ຍິນບໍ່? ຖືກຫົວກັນນີ້ ບັກບຸນໂນ່ຍ້ອນເດ້. ບັກໂມ ບັກບຸນໂນ່ໄດ້ເດີ. ລະວັງເດີ ຖືກຫົວກັນຫັ້ນ ບັກບຸນມັນຊິໂນ່ໄດ້. ແຕ່ບັກບຸນໂນ່ເດ້ ຈະເຮັດໂຍນໃສ່ຫົວກັນ. ເຮັດ ໄກແທ້. ມັນຊິໄປເຖິງຈັກເທື່ອ. ຈັກແມ່ນຫຍັງເບີນເບີນ. ລະວັງ ລະວັງບູນຖືກໃສ່ຫົວເດີ. ຢ່າລູກບູນດອກ ມັນຊິໂນ ມັນຊິບຸກ. ໄປ ຂຶ້ນໄປນຳກັນຕິ. ເອີ ໄວເຕີບ. ໂອ້ຍ ເຮີ້ຍ ເຂົ້າໄປນີ້ ນີ້ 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 ບໍ່ຢູ່ແລ້ວ. ມາຂາໄປ. ເຊົາໆໆ ບໍ່ໄຫວດອກ ນຳເດັກນ້ອຍ ຢ້ານຍ້ອນ ປອກຖືກຫົວກັນ. ໂອ້ ຍັດຕົວນີ້. ແມ່ນຫຍັງ? ຈອກ ລືມຊື້ຈອກໄວ້ກໍ ພໍດີ ດຶງເລີຍນະ ດຶງອອກ ໝໍດຶງອອກເຕີນະ ເບິ່ງ ຊື້ເຂົ້າໄປກິນ ມຶງໄປລ້ຽງ ລ້ຽງເອງ ວິດບໍ່? ບໍ່ວິດນະ ວິດຢູ່ ຫັກ ແກະ ແກະ ແກະກ່ອນ ແກະກ່ອນນະ ແກະ ຈົບ ຄິດວ່າແກະ ເຂົ້າໄດ້ເອົາມາຕິ ຈັກໜ່ອຍໝາຄາບໄປກິນ ບໍ່ໄດ້ກິນເຂົ້າ ຊື້ເຂົ້າໄປກິນເອງ ຊື້ຫໍ່ແລ້ວນະ ສອງຄົນ ໂອເຄ ບໍ່ໄດ້ຊື້ຫຍັງຂອງຝາກມາໃຫ້ຢູ່ ມີແຕ່ປະຕິທິນນະ ໃຊ່ ປະຕິທິນ ໂອ້ ເກັບເວລາໄວ້ ເກັບເວລາໄວ້ ເກັບເວລາຄວາມຊົງຈຳໄວ້ ເພື່ອລໍເທີ ໂອ້ ເນາະ 3000 ຍັງບໍ່ພໍເນາະ 3000 ກ້ອນບໍ່? 3000 ກ້ອນ ໄວເນາະ ຫວຍຄັກເລີຍ ສ້າງຂອງແທ້ ໃນເລື່ອງ ໜຶ່ງລາຍເຕີບ ສູງນີ້ເນາະ ສູງແທ້ ເປີແລ້ວນີ້ເພິ່ນບໍ່ໄດ້ເອົາດິນເຂົ້າອີກຕິເນາະ ບໍ່ແລ້ວ ມີແຕ່ເທພື້ນແລ້ວເນາະ ເທພື້ນ ສູງອີ່ຫຼີລະເຮັດ ພໍດີງາມແລ້ວສ່ຳນີ້ ມັນລຸກແບບນີ້ເນາະ ໂມເດີນ ອອກມາແບບໃດເດ້ ໂມເດີນບໍ່? ແຕ່ວ່າດິນບລັອກນີ້ມັນອຸ່ນຫຼືມັນເຢັນ? ໂອ້ ເຂົາຍາມຮ້ອນກໍຮ້ອນເດ້ບລັອກ ແມ່ນບໍ່? ຍາມໜາວນີ້ກໍມ່ວນເດ້ ຍາມຮ້ອນນີ້ຮ້ອນ ມັນມ່ວນທາງໃດຊັ້ນນະ? ຮ້ອນ ຮ້ອນ ລົງມາເລີຍ ສະບາຍເດີເນາະ ບໍ່ໄດ້ໄປໃສບໍ່? ຢູ່ເຮືອນ ຢາມດົນ ບໍ່ໄດ້ຢ້ຽມຢາມດົນ ເປັນເດືອນພຸ້ນແຫຼະບໍ່ໄດ້ມາ ມາຈັບກ້ອງໃຫ້ ຂຶ້ນເທິງເຮືອນວ່າ ຊິໃຫ້ຂຶ້ນເທິງເຮືອນ ຢູ່ນີ້ວະນີ້ ເບິ່ງກ່ອນຕິ ຣີວິວເຮືອນນ້ອງເພິ່ນກ່ອນ ອໍ ມີຫຍັງແດ່ບໍ່ພໍ ຣີວິວໃຫ້ນ້ອງເພິ່ນເບິ່ງ ກໍໄວແລ້ວເນາະ ລະເຮັດເນາະ ໝົດລະບໍ່ງົບນີ້ ໝົດແລ້ວ ໝົດຈັກລ້ານນະ? ໂອ້ ຊິເວົ້າດອກຈັກລ້ານ ຈັກສິບນະ ຈັກສິບ ຈັກສິບ ບໍ່ເວົ້າລ້ານເດີ ຈັກສິບລ້ານ ປະມານ ຈັກເສົາ ເກີນ 80 ນະ ແມ່ນບໍ່? ດົກ 80 ລ້ານ ຈັກຫ້ອງລະເສັດ? ສີ່ ສີ່ຫ້ອງ 3 ແມັດ 5 ບໍ່ນີ້? 4 ແມັດ ຈັກແມັດ ຄູນຈັກແມັດ ຈັກບໍ່? 3 ແມັດ 3 ແມັດ 3 ແມັດນີ້ກໍໂຕນີ້ສີ່ເດ້ 3 ແມັດສີ່ ກໍໄວເນາະລະເຮັດເນາະ ຈັກໄວຈັກ ຫາບໍ່ໄດ້ມາເປັນເດືອນ ເອົ້າ ລົດບໍ່ເຈັບ ຫັ້ນເດ້ ເພິ່ນບໍ່ໄດ້ໄປບໍ່? ເພິ່ນຂີ່ລົດຈັກເພິ່ນ ເອົາບໍ່ ແມ່ນບໍ່? ບໍ່ເຈັບບໍ່ມາ ຜູ້ດຽວລະບໍ່? ດຽວ ຈະໄປຫາເພິ່ນ ແຕ່ວ່າ ເພາະວ່າເມື່ອກີ້ຫັ້ນຕອນຂ້ອຍຢູ່ອັນນັ້ນ ເຫັນເພິ່ນ ເພິ່ນວ່າເພິ່ນຊິຕາມໄປພຸ້ນຄືກັນ ເພິ່ນວ່າ ເພິ່ນໂທມາຫາຂ້ອຍວ່າ ອັນນັ້ນຢູ່ໃສ ຜີກຳລັງຊິອອກໄປ ແຕ່ວ່າບ່າວຕູນເດ້ ເພິ່ນຖາມ ບ່າວຕູນໄປກັບບ່າວພູວົງແລ້ວ ເອົາ ຢູ່ຫັ້ນ ຢູ່ທ່າແຕງ ບໍ່ໄດ້ຢູ່ນຳກັນບໍ່ ບ່າວຕູນ? ກໍຢູ່ນຳກັນ ແຕ່ວ່າບ່າວຕູນອອກກ່ອນຫັ້ນນະ ບ່າວຕູນໄປກ່ອນ ເດ້ໄປຢູ່ຮົ່ມພຸ້ນຕິ ນັ່ງຢູ່ຮົ່ມ ຢູ່ເຮືອນ ເຮັດຫຍັງຂຶ້ນເທິງເຮືອນ ແຮງຮ້ອນ ແຮງຮ້ອນ ມາຢ້ຽມມາຢາມຊື່ ເທົ່າໃດນີ້? ຍັງ ຊື້ຕອນນັ້ນລວມເບິດເທົ່າໃດ? 3000 ແມ່ນບໍ່? ລວມກັບໂຕເກົ່າແມ່ນບໍ່? 1500 1500 ໂຕເກົ່າໃດ? ໂຕເກົ່າກໍເລືອກເອົາ 1500 ໂຕເກົ່າກໍ 1500 ໂຕໃໝ່ກໍ 1500 ເກົ່າ ເອົາໂຕໃໝ່ຍັງບໍ່ເທົ່າບໍ່? ຍັງ ຕົວສ້າງເພິ່ນເອົາບໍ່? ສ້າງຕອນຂອງໃຜ? ໃຫ້ເຂົາ. ໂອ້ ສ້າງໃຫ້ເຂົາບໍ່? ໂດຍ. ຄືວ່າສ້າງໃຫ້ນ້ອງ. ເຂົາບອກ ພຸ້ນມາຈັກ. ລາຄາຖືກແດ່. ຂາຍເຄື່ອງຂອງເພິ່ນເນາະ. ສ້າງໃຫ້ເຂົາ. ບໍ່ ຖ້າເຂົາໄປ ເກົ່າ ຖ້າເຂົາໄປສັ່ງເອງໄດ້ເທົ່າໃດ? 6000 5500. ບັດ ຄັນວ່ານ້ອງນີ້ກໍ 5000. ອໍ ຕອນນັ້ນເດ້ ແຕ່ດຽວນີ້ນີ້ເພິ່ນຂີ້ຕົວະກໍເລີຍ 5500. ເຈົ້າຕົວະຂ້ອຍ ເຈົ້າຕົວະຂ້ອຍ ເອີ. ເພິ່ນຄືວ່າເອົາໃຫ້ເພິ່ນເດ້. ຫຼຸດລາຄາໃຫ້. ເພາະວ່າສ່ຽວເພິ່ນຊ່ວຍເຫຼືອເດ້. ເພິ່ນວ່າຊ່ວຍເຫຼືອຄົນນີ້ກໍຊິໄດ້ 5000 ຫັ້ນນະ ຄືນ້ອງກໍເຮົາສາມາດຮັບຊ່ອຍນະ ແຕ່ບໍ່ຊ່ອຍນ້ອງເພິ່ນ. ເພາະອັນນີ້ກໍມີສ່ວນໜຶ່ງກໍທາງຜູ້ຊ່ອຍແມ່ນບໍ່? ສ່ວນໜຶ່ງມີຜູ້ໃຫຍ່ໜ້ອຍໜຶ່ງຫັ້ນນະ ພໍໄດ້ຊື້ນີ້ແຫຼະ ຊື້ບລັອກຊື້ປູນນຳແດ່ແມ່ນບໍ່? ເລັກນ້ອຍປະສົມກັນເກີນ. ບລັອກປູນ ກໍເລີຍວ່າເປັນການຊ່ອຍເລີຍ. ອັນນີ້ກໍຍັງຫຼາຍແຫຼະ. ໂອ້ຍ ໂອ້ຍ ອີກເຍອະ. ເປັນຕາຢ້ານເດັກນ້ອຍເຮີ້ຍ ມັນໂຍນໃສ່ຫົວກັນ. ເຄີຍເຫັນບໍ່ຫົວແຕກ? ບໍ່ ເຄີຍເຫັນບໍ່ຫົວໂນ? ຍັງບໍ່? ນີ້ແຫຼະ ຈະຊິໄດ້ເຫັນນະ. ຈະໄດ້ເຫັນ ໂຍນໃຫ້ເຂົາບໍ່ເບິ່ງກັນ. ເຂົາຫຼິ້ນຮອດ 1 2 ໂມງກາງຄືນ. ໂອ້ 1 2 ໂມງກາງຄືນພຸ້ນ. ໂດຍ ປາໂທ ຊິບໍ່ຮ້ອງແຊວໆ. ໂອ້ຍ ບໍ່ຮ້ອງແລ້ວ ຊື້ເບຍມາກິນ. ໂອ້ ແບບນັ່ງເລີຍ ຄິດເຫັນແຕ່ກີ້ເລີຍ ຢູ່ຮ້ານປ້າລາວເຮັດເປັນບູນແບບນີ້ຄືກັນນະ. ຫັດກາຍເດ້ ຍາມໜາວ. ບໍ່ແຕ່ຍາມໜາວດອກ. ຢູ່ຄ້າຍທະຫານເລີກການມາກໍມີແຕ່ບູນນັ້ນແຫຼະ. ເຈົ້າບໍ່ເຫັນບໍ່ ເມຍແຕ່ງ ເມຍແຕ່ງພາເຂົ້າໃຫ້ກິນ ມີແຕ່ໜ່ວຍບູນ. ກໍເລີຍຕິດບູນຕິດນຸກ ເຂົ້າໃຈບໍ່? ແລ້ວແຫຼະ ບໍ່ໄດ້ວຽກໄດ້ງານນະ ຜູ້ຊາຍ. ແຕ່ວ່ານຸກກໍບໍ່ຄ່ອຍຕີ. ຕີບໍ່ເປັນຫາ. ໄປຂຶ້ນເຮືອນໄປ. ໄປ ເອົາປະຕິທິນມາໃຫ້ ເຂົ້າທະນາຄານໄປມື້ນີ້. ເອົາປະຕິທິນ. ຄວາມຊົງຈຳເດ້. ວັນທີຫຍັງມື້ນີ້? ວັນທີ 16. 16 ຈຳໄວ້ ໝາຍໄວ້ ມື້ໃດຂ້ອຍມາຫະ ບໍ່ ມື້ໃດຂ້ອຍມາຫັ້ນ ໝາຍໄວ້ເດີ ໃສ່ນີ້ເດີ. ນັບ ນັບໄວ້ ມາປີໜຶ່ງ. ບໍ່ ເດືອນໜຶ່ງຈັກມື້ຫັ້ນນະ ຈັກເທື່ອໄປ ມື້ນະວັນ. ອັນນັ້ນເຂົ້າໄປທະນາຄານ ທະນາຄານເຂົາເອົາໃຫ້ ໃຫ້ບ່າວຕູນອັນໜຶ່ງ. ສອງອັນ. ຄົນລະອັນ ບໍ່ເຊື່ອກໍໄດ້. ບໍ່ມີສາດບໍ່? ປູຢູ່ບໍ່ນີ້? ນີ້ຄືປະຕິທິນ. ເບິ່ງ ຍັງບໍ່ທັນໄດ້ເບິ່ງຄືກັນໃນປີ 2026 ນະ. ເອົາ ຊິໃຫ້ນ້ອງຈີກກ່ອນນະ. ເອົາຈີກແລ້ວເນາະ. ຈີກເອງ. ຈີກເອງເລີຍ ແກະໃໝ່ເລີຍ. ແກະໃຫ້ເລີຍ. ແກະໃຫ້ເລີຍ. ດຽວໄປເຫັນນີ້ ສະບາຍດີປີໃໝ່. ພໍດີມາຕັ້ງໄວ້ ສາວລາຍງາມໆເດ້. ປີ 2026. ງາມເນາະ. ຢ້ຽມ. ເປົ່ານ້ອງໄປ ຖ້ານ້ອງລາວມາກ່ອນ ເປີດພ້ອມກັນ ເປີດອີ່ຫຍັງ ເປີດ ບໍ່ ເປີດປີ ປີໃໝ່. ເອີ ປີໃໝ່ພ້ອມກັນຫັ້ນນະ. ອໍ ເດືອນພຸ້ນແລ້ວ 11. ຮະ? ເຂົ້າດາວພຸ້ນແຫຼະ ເປີດໃໝ່ພ້ອມກັນ. ບັນນານີ້ນະ ເປີດຕົວນີ້ນີ້ ມັນກາຍແລ້ວຕົວນັ້ນ ກາຍໄປ 10 ກວ່າວັນແລ້ວນີ້. ປີໃໝ່. ເປັນເດືອນແລ້ວເດ້ ບໍ່ໄດ້ມານີ້ ຕັ້ງແຕ່ບຸນບາດ ບຸນບາດຈະວັນທີໃດ? 30 26 ເດືອນ ບໍ່ເຖິງເດືອນດອກ 28 28 ບໍ່ທັນເຄິ່ງເດືອນ ທາງລາວເຄິ່ງເດືອນເອງເນາະ 15 ມື້ເອງບໍ່ໄດ້ມາ. ແມ່ນບໍ່? ຄືເຈົ້າດົນແດ່ແຫຼະ 15 ມື້ກະ ແມ່ນບໍ່? ເປັນປີພຸ້ນແຫຼະ 3 ມື້ກໍດົນແລ້ວນະ ເນາະ ບໍ່ໄດ້ມາ 3 ມື້ດົນແລ້ວ. ຢູ່ນຳກັນເດືອນໜຶ່ງກໍຄືບໍ່ດົນ. ເຂົ້າໃຈບໍ່? ພໍ ຂຶ້ນມາ ນັ່ງ ນັ່ງເນາະ ຄວາມສຸກໃຈເຂົາ ປີໜຶ່ງຄືວ່າ ອັດເພງໃຫ້ນ້ອງພອນເລີຍ ໂລໂລ ຜູ້ແຕ່ງ ອ້າຍເອງຊິແຕ່ງໃຫ້ ບຶ້ ເອົ້າ ບໍ່ຍາກ ເຈົ້າຕ້ອງເປັນສະປອນເຊີເດ້ ດຽວຊິແຕ່ງໃຫ້ ເອົາຕົ້ນໄມ້ນີ້ ແລ້ວກໍຫຼິ້ນ MV ໃຫ້ພ້ອມນະ ໃຜຫຼິ້ນ ຂ້ອຍບໍ່? MV ໃຫ້ເລີຍ ຮ້ອງນຳ MV ພ້ອມ ແບບເພງອົກຫັກ ຊິແຕ່ງໃຫ້ ຂ້ອຍຍັງບໍ່ທັນເບິ່ງເລີຍນີ້ ໃຜອົກຫັກ ເພງແບບອົກຫັກນະ ແຕ່ງ ມີແຕ່ຄົນງາມເນາະ ເອົາມາເປັນສາວປະຕິທິນ ຄົນງາມເນາະເຮີ້ຍ ຄົນຂີ້ຮ້າຍກໍເບົາເນາະ ວັນ ເດືອນ 1 ເນາະ ມື້ນີ້ເນາະ ວັນທີ 16 ວັນສຸກ ບໍ່ແມ່ນເດືອນ 1 ມັງກອນ ຄົນຂີ້ຮ້າຍນີ້ບໍ່ມີສິດດອກ ມີຄືກັນ ແຕ້ມເອງ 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 ມັນບໍ່ແມ່ນແລ້ວກັນນັ້ນ ນີ້ໄດ້ຢູ່ນີ້ເນາະ ນ້ອງພອນ ບໍ່ ດຽວເຮັດເອງກໍໄດ້ ກັອບ ບໍ່ ກັອບຈາກນີ້ນະ ກັອບຈາກນີ້ ເຮັດຫຍັງ? ເອົ້າ ຢາກຢູ່ປະຕິທິນເນາະ ນີ້ ຈີ່ເຄິ່ງ ບອກໂກຈັດໃຫ້ ແລ້ວກໍຖ່າຍຮູບອັດມາ ບອກໂກຈັດໃຫ້ເນາະ ຈັດໃຫ້ ເຮີ້ຍ ດຽວ ໃສ່ຢູ່ປະຕິທິນນີ້ ຄືບໍ່ເຫັນມັນຂຽນອັນນັ້ນ ສຽງມັນບໍ່ເຈັບນີ້ ຄືບໍ່ເຫັນເຂົາຂຽນຢູ່ນີ້ ປົກກະຕິເຂົາຕ້ອງຂຽນຢູ່ ແຕ່ວ່າ ແຈ້ງຂ່າວຊາບ ວັນ ອັນນີ້ຢູ່ການດອນຫັ້ນເດ້ ປົກກະຕິ ແຕ່ວ່າປະຕິທິນແຕ່ກ່ອນມີໃດ ມີຮອດບຸນບ້ານກະດອນຢູ່ ມີເລີຍ ອ້າວ ນີ້ເດ້ ນີ້ ປີໃໝ່ເຂົາກໍບອກໃນວັນທີມັນຢູ່ ເດືອນ 3 ຕິ ເບິ່ງຕິ ນີ້ເດ້ ເດືອນ 3 ມີນານີ້ ບໍ່ມີ ວັນທີ 5 ເດ້ ບໍ່ມີ ຊິມີ ເບິ່ງແປນທີ ແຕ່ວ່າຢູ່ນີ້ມັນບໍ່ມີ ໂຕວັນທີອັນນັ້ນຫັ້ນ ເດ້ ແຕ່ ເປັນນາທີ ນີ້ຢູ່ນີ້ມີໝົດນີ້ ມັນບໍ່ມີນະ ມີແຕ່ມື້ວັນທີ 3 ເດືອນ 5 ຈຶ່ງພາໄປເນາະ ແມ່ນຫຍັງ? ບຸນບ້ານ ຢາກໄປບຸນບ້ານກະດອນ ບໍ່ແມ່ນ ບໍ່ແມ່ນວ່າຢາກໄປ ແຕ່ວ່າແຈ້ງ ແຕ່ເຂົາຫັ້ນບໍ່ຂຽນ ລຸ້ນນີ້ເນາະ ເຂົາບໍ່ໄດ້ແຈ້ງທຸກປີດອກ ບໍ່ ມັນຕ້ອງທຸກປີ ມັນລືມແລ້ວ ເຂົາລືມແລ້ວ ລືມແລ້ວບໍ່? ຖືກລືມແລ້ວ ບໍ່ ລືມແລ້ວບໍ່? ລືມວັນອັນນັ້ນແລ້ວບໍ່? ແຕ່ວ່າວັນອັນນີ້ມີເບິດຢູ່ນີ້ ນີ້ ມັນຖືກລືມແລ້ວເດ້ ບໍ່ຍາກນີ້ ບໍ່ຫານີ້ ບ້ານນ້ອງພອນ ບໍ່ຫາຂຽນອີກເລີຍ ພີ່ໆເນາະ ມີແຕ່ວ່າມື້ໃດເດືອນ 3 ແມ່ນບໍ່? ບ້ານຂອງເຂົາມັນອັນນັ້ນ ແຕ່ວ່າບ້ານນັ້ນ ບໍ່ໄດ້ກ່ຽວວັນທີເນາະ ວັນທີໃດກໍໄດ້ແມ່ນບໍ່? ໄດ້ ວັນທີໃດກໍໄດ້ ແຕ່ວ່າກະດອນນີ້ຕ້ອງວັນທີ 5 ເພາະວ່າບ້ານນ້ອງອຳພອນນີ້ມັນບໍ່ໄດ້ຂຶ້ນກັບອັນນັ້ນເດ້ ວັດທະນະທຳຂອງແຂວງ ແຕ່ວ່າໂຕນັ້ນຂຶ້ນໄດ໋ ວັດທະນະທຳຂອງແຂວງພຸ້ນໄດ໋ ເຊກອງ ບ້ານກັນດອນຫັ້ນ ເອົາ ມື້ໃດຂ້ອຍມາຫັ້ນໝາຍໄວ້ເດີ ມື້ນີ້ຂ້ອຍມາຫັ້ນໝາຍໄວ້ ວັນທີ 16 ໃນເດືອນໜຶ່ງຊິມາຈັກເທື່ອ ເພາະຢ້ານນ້ອງອຳພອນເພິ່ນ ຈວດ ຈະໃຫ້ຫຍັງລາງວັນເນາະ ຈວດ ຄ່າໝາຍເນາະ ຄ່ານ້ຳໝຶກ ບໍ່ ສົມມຸດວ່າ ຖ່າຍ ບໍ່ ຖ່າຍ ໃຫ້ໝາຍແນວໃດ? ເຂົາກໍຕາມທີ່ເຂົາຄິດວ່າໃຫ້ໝາຍແບບໃດ? ມື້ໃດຂ້ອຍມາ ໃຫ້ໝາຍມື້ນັ້ນ ໝາຍແບບໃດ? ໃນປີໜຶ່ງ ສັນຍະລັກແບບໃດ? ໃນປີໜຶ່ງ ເອົາ ສັນຍະລັກແນວໃດກໍໄດ້ ແຕ່ວ່າປະຕິທິນນີ້ດີສຸດ ລົງມົນເປັດ ແຕ່ວ່າປີກາຍນີ້ ທີ່ບໍ່ໂກໄປໄລຍະນີ້ແຫຼະ ພີ່ນ້ອງເນາະ ຜູ້ໄປທ່ຽວ ດອນເດດດອນຄອນ ຢູ່ນ້ຳຕົກຄອນພະເພັງພີ່ນ້ອງ ຫຼືວ່າສີພັນດອນນັ້ນແຫຼະພີ່ນ້ອງ. ບໍ່ເຄີຍໄປເດ້ທາງນັ້ນ ຄັກ. ໄປກັບບ່າວແມັກເພິ່ນພີ່ນ້ອງ ປີກາຍ ໂອ້ ມ່ວນ. ປີນີ້ຈັກຊິໄດ້ໄປທ່ຽວບໍ່ ປີນີ້ພີ່ນ້ອງເອີຍເນາະ. ມື້ນີ້ກໍມາຫານ້ອງອຳພອນ ແລ້ວກະຈະໃຫ້ເພິ່ນຮ້ອງເພງໃຫ້ຟັງ. ໄດ້ຂ່າວວ່າເພິ່ນນັກຮ້ອງສຽງດີ ເພາະມື້ນັ້ນນະພີ່ນ້ອງນະ ບ່າວໂກບໍ່ໄດ້ລົງຈາກລົດ ໄດ້ຍິນແຕ່ໃນໂທລະສັບພີ່ນ້ອງນະ ໄດ້ຍິນແຕ່ເພິ່ນຮ້ອງມື້ນັ້ນຫັ້ນ. ຈັກເພງຫຍັງ ເພງຫຍັງເຈົ້າຮ້ອງມື້ນັ້ນ? ເພງ ຈັກເພງຫຍັງແດ່ເຈົ້າຮ້ອງ? ຈື່ ບໍ່ຈື່ເພງ. ເນາະ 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 ແມ່ນບໍ່ ບໍ່ຈື່ເພງ? ສາມເພງ ຊັ້ນ. ເອົາຮ້ອງໃຫ້ເພງໃດເພງໜຶ່ງໄປ. ບໍ່ເອົາເພງພວກນັ້ນເດ້ ເອົາເພງໃໝ່ເລີຍຫັ້ນນະ ໄດ້ບໍ່? ບໍ່ເປັນ. ເອົາ ບໍ່ເປັນຈັ່ງໃດ ກໍເປັນແລ້ວເນາະ. ເປັນແຕ່ວ່າ ຊິຮ້ອງເພງຫຍັງ ຄິດບໍ່ອອກ ຄິດບໍ່ອອກວ່າຊິຮ້ອງເພງຫຍັງພີ່ນ້ອງເນາະ. ມາມື້ນີ້ກະຄືເກົ່າພີ່ນ້ອງເນາະ ຫຼາຍມື້ຫຼາຍວັນ ຫຼາຍທິດທີ່ບໍ່ໄດ້ມາ. ມາບັດນີ້ຊິມາຟັງສຽງສົດເດ້ບັດນີ້ເດ້ ເພາະວ່າມື້ນັ້ນກໍບໍ່ໄດ້ລົງໄປນຳພີ່ນ້ອງເນາະ. ມື້ນີ້ມາຟັງ ເພາະມີຜູ້ໃຫຍ່ເພິ່ນຈະໃຫ້ນ້ອງຮ້ອງອີກ ນ້ອງຮ້ອງອີກຄັ້ງ. ເອົາເພງຫຍັງບັດນີ້ເນາະ? ຈາກໃຈສາວເຮືອແພ. ຈາກໃຈສາວເຮືອແພ. ໂດຍ. ເພງລາວ. ໂດຍ. ໂອເຄ ຈັດໄປພີ່ນ້ອງເນາະ ຈັດ. ເພງຫຍັງ ລືມລະ. ຈາກໃຈສາວເຮືອແພ. ເພງຈາກໃຈສາວເຮືອແພພີ່ນ້ອງເນາະ ເພງລາວເຮົານີ້ແຫຼະ ເພງລາວ ພີ່ນ້ອງເນາະ. ເອົາ one two three ເດີນບັດນີ້. ຫາກຫວານແທ້ບ່າວ ຍ້ອງສາວວ່າງາມອີ່ຫຼີ ວ່າສາວໄຊທານີ ງາມກວ່າສະຕີເມືອງອື່ນ. ລົມບໍ່ມີຝົນ ອ້າຍຢ່າຕີພະລາດໝື່ນ ຢ້ານແຕ່ພໍ່ຂວັນຍືນ ມີສາວເມືອງອື່ນຢູ່ໃນໃຈ. ຂໍຢ່າເວົ້າຫຍໍ້ ຢ່າຫຼອກໃຫ້ນ້ອງຫ່ວງຫາ ຖ້າບໍ່ມີພັນລະຍາ ສະເໜີຮັກມານ້ອງສະໜອງໄດ້ ອຸດໜູນເຂົ້າປາ ລົງແພຊົມວິວຊື່ນໃຈ ຖ້າອ້າຍບໍ່ມີໃຜ ນ້ອງກໍຮັບໄດ້ເຂີຍໄຊທານີ. ອ້າຍເປັນຊາວນາ ນ້ອງພະນັກງານເຮືອນແພ ຖ້າຮັກນ້ອງຈິງແທ້ ໃຫ້ບອກພໍ່ແມ່ມາຂໍທັນທີ. ຄ່າດອງບໍ່ແພງ ພໍ່ແມ່ນ້ອງໃຈດີໆ ເປັນເຂີຍໄຊທານີ ຕ້ອງມີໃຈດຽວຮັກດຽວ. ສັນຍາກ່ອນຈາກ ອ້າຍຈະກັບມາເຮືອນແພ ນ້ອງຮັກອ້າຍຈິງແທ້ ຊາຍອື່ນບໍ່ແຄບໍ່ກ່ຽວ. ຂໍໃຫ້ອ້າຍມາຂໍ ວິວາເປັນທອງແຜ່ນດຽວ ຮັກສອງເຮົາກົມກຽວ ເໝືອນດາວງືມກ້ຽວເຮືອນແພ. ປາດໂທ້ ພີ່ນ້ອງເອີຍ ໂອ້ ສຽງດີຄັກຂະໜາດພີ່ນ້ອງເອີຍ. ຜ່ານບໍ່ເນາະພີ່ນ້ອງເນາະ ຄັນວ່າໄປອັດນີ້ ຄັນວ່າຜ່ານກະກົດໄລກົດແຊເດີພີ່ນ້ອງເດີ ຕົບມືໃຫ້ແດ່ພີ່ນ້ອງເອີຍ. ເພາະວ່ານັກຮ້ອງປະຈຳນັ້ນພີ່ນ້ອງ ນັກຮ້ອງຈຳເປັນ ນັກຮ້ອງຈຳເປັນ. ເອົາ ໃນໃຈນີ້ຢາກເປັນບໍ່ນັກຮ້ອງ? ໂດຍ. ຢາກເປັນ. ຢາກເປັນ. ອໍ ຈັດໄປພີ່ນ້ອງເອີຍເນາະ ຖ້າວ່າຄລິບນີ້ເຖິງ 20,000 ວິວ 30,000 ກະຊິໄປນະ ເພາະວ່າບ່າວໂກກະຮູ້ຈັກຄົນຢູ່ທ່າແຕງນີ້ເພິ່ນອັດເພງ ແຕ່ວ່າໂຕຊິແຕ່ງນີ້ມັນຍາກໂຕນັ້ນ. ຈະເຄີຍແຕ່ງແລ້ວບໍ່? ມີບໍ່ຄົນແຕ່ງເພງໃຫ້? ບໍ່. ບໍ່ເຄີຍມີ? ບໍ່. ຖ້າເຮົາຊິ cover ນີ້ ຈະກະບໍ່ຮູ້ວ່າມັນ ແນວເຮົາບໍ່ເຄີຍເຮັດກັບເພງເດ້ ແຕ່ເລື່ອງນັ້ນບໍ່ຮູ້ ຖ້າວ່າເລື່ອງທີ່ອັດນີ້ ເຮົາອັດໃຫ້ໄດ້ ແລ້ວເຂົາບິດໃຫ້ຈ້າງເຮົາ ຈ້າງເຂົາກໍໄດ້ຫັ້ນນະ ແຕ່ເລື່ອງເຮົາແຕ່ງນີ້ກັບຕົວນັ້ນນະ ມັນຊິຍາກຕົວນັ້ນ ເພາະເປັນເພງຂອງຕົນເອງ ຖ້າເອົາ AI ແຕ່ງກໍໄດ້ດອກ AI ມັນແຕ່ງໃຫ້ ແຕ່ວ່າມັນຈະມ່ວນບໍ່ແຫຼະ ຕົວ AI ມັນແຕ່ງໃຫ້ ບາງຄັ້ງກໍມ່ວນ ບາງຄັ້ງກໍບໍ່ມ່ວນ. ກໍມ່ວນ. ຮະ? ຕົວເນາະຮ້ອງນີ້ແຫຼະບໍ່ມ່ວນ. ບໍ່ ຕົວເຂົາແຕ່ງ ມັນມ່ວນເບິດແຫຼະ. ມ່ວນ. ມາ ພີ່ນ້ອງເອີຍເນາະ ມື້ນີ້ກໍມີຜູ້ໃຫຍ່ເພິ່ນຢູ່ ດຽວເຮົາເບິ່ງກ່ອນ ເພິ່ນຢູ່ໃສແຫຼະ ເພິ່ນໃຫ້ບ່າວໂກມາຢ້ຽມນ້ອງອຳພອນເພິ່ນນະ ພີ່ນ້ອງເອີຍເນາະ ແລ້ວກະເພິ່ນກະສະໜັບສະໜູນເພິ່ນ ເບິ່ງເດີ ເພິ່ນຢູ່ໃສນໍ ຢູ່ໂຄລາດເພິ່ນວ່າ ພີ່ນ້ອງເອີຍເນາະ ເພິ່ນຢູ່ໂຄລາດປະເທດໄທ ພີ່ນ້ອງເອີຍເນາະ ເພິ່ນວ່າ ໂອ້ ສຽງນ້ອງອຳພອນນີ້ສຽງດີແຮງ ພີ່ນ້ອງເອີຍເນາະ ເພິ່ນກະຢາກສະໜັບສະໜູນນັ້ນແຫຼະ 1,000 ບາດ ພີ່ນ້ອງເອີຍເນາະ ນັກຮ້ອງສຽງດີຕ້ອງມີລາງວັນເດ້ ພີ່ນ້ອງເອີຍ 1,000 ບາດນະ ພີ່ນ້ອງເນາະ ໂອ້ຍ ລືມ ເອົາເງິນບາດມາກໍດີເລີຍເດ້ ເອົາເງິນບາດກໍດີແຫຼະ ເຄີຍເຫັນແລ້ວບໍ່ເງິນບາດໄທ? ບໍ່. ບໍ່ເຄີຍເຫັນບໍ່? ຂ້ອຍເຄີຍເຫັນເທື່ອໜຶ່ງ ພີ່ນ້ອງເອີຍເນາະ ເທື່ອດຽວຄືກັນນະ ເຄີຍເຫັນຕອນບ່າວຕຽງລາວມາໃນຄັ້ງທຳອິດ ຄັ້ງແລກເລີຍ ເພິ່ນຊິໃຫ້ບ່າວໂກ ແຕ່ວ່າບ່າວໂກບໍ່ເອົາເງິນໄທນັ້ນນະ ເງິນ 1,000 ຫັ້ນ ເຄີຍເຫັນຄັ້ງແລກແລ້ວຢູ່ຫັ້ນ ແຕ່ບໍ່ໄດ້ຈັບຄືກັນນະ ເຫັນລາວຍື່ນໃຫ້ ແຕ່ເຮົາບໍ່ເອົາ ເຮົາບໍ່ເປັນຫຍັງ ແຕ່ວ່າພໍດີຕໍ່ມາກະມີຢູ່ເງິນ 100 ເງິນ 100 ເງິນ 20 ບາດ ແລ້ວກະເງິນ 100 ບາດຫັ້ນ ມັນມີໃນເຄື່ອງຕົວເຂົາແຈກເດ້ ຕົວເຂົາແຈກຢູ່ບ້ານເຈົ້ານັ້ນແຫຼະ ບັດນີ້ຫັ້ນ ຂ້ອຍໄປເອົາໂຕໜຶ່ງສົ່ງ ໄປເອົາສົ່ງໂຕໜຶ່ງ ແລ້ວບັດນີ້ຫັ້ນ ນັ້ນໄປຈົກ ໄປຈົກຖົງສົ່ງ ມີເງິນ ມີເງິນ ມີເງິນຫັ້ນ ມີເງິນເທົ່າໃດ 140 ບາດ ໃຫ້ນ້ອງປ້ອງ 20 ບາດ ໃຫ້ນ້ອງເດີມ 20 ບາດ ແລ້ວກໍນຳຂ້ອຍຍັງອີກ 100 ບາດເທົ່າໃດ ນີ້ໆ ຢູ່ໃນໂທລະສັບນີ້ ນີ້ແຫຼະ 100 ບາດ. ບັດນີ້ກໍບໍ່ເວົ້າຫຼາຍຢ່າຫ່າງ ພີ່ນ້ອງເນາະ ກໍຊິເອົາເງິນໃຫ້ນ້ອງອຳພອນເພິ່ນ ເພາະວ່າມີຜູ້ໃຫຍ່ເພິ່ນຝາກມາເນາະ ພີ່ນ້ອງເນາະ 1,000 ບາດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ພໍດີຖືກຢູ່ 600,000 ເພາະວ່ານັກຮ້ອງສຽງດີເດ້ ຕ້ອງມີລາງວັນ ພີ່ນ້ອງເອີຍເນາະ ເອົາ ໂດຍ ຂອບໃຈນະ. ເງິນທາງຜູ້ໃຫຍ່ເພິ່ນແຫຼະ ພີ່ນ້ອງ ອັນນັ້ນຢູ່ໂຄລາດພຸ້ນ ຈັກຊື່ຈັ່ງໃດ ເບິ່ງກ່ອນ ເພິ່ນໄດ້ບອກຊື່ບໍ່? ເບິ່ງເດີ ແຕ່ວ່າເພິ່ນບໍ່ໄດ້ບອກຊື່ຈັກອີ່ຫຍັງ ແຕ່ວ່າບໍ່ມີຊື່ເພິ່ນ ມີແຕ່ຈະໃຫ້ນ້ອງຂອບອົກຂອບໃຈເພິ່ນ ເພາະວ່າເພິ່ນເບິ່ງຢູ່ນີ້ເດ້ ອວຍພອນເປັນຢູ່ ແຕ່ວ່າບໍ່ວ່າ ບໍ່ເປັນ ເຫັນຢູ່ຕິນ້ອງບອງອວຍພອນແຕ່ລະເທື່ອນັ້ນນະ ເພາະວ່າກໍຫຼາຍວັນແລ້ວພີ່ນ້ອງທີ່ບໍ່ໄດ້ມາຫາເພິ່ນນີ້. ເອົາ ພໍ່ແມ່ໄປໃສມື້ນີ້ ລືມຖາມເດີນີ້ໄດ໋. ແມ່ໄປເກັບກາເຟ. ໄປເກັບໝາກແຫ້ງຫັ້ນບໍ່ ຫຼືວ່າໝາກຫຼົ່ນ? ໝາກແດງ. ໝາກແດງຫຍັງບໍ່? ກາງ. ເອົາໄປຊ່ວຍຫຼານ. ອໍ ກາເຟຫຍັງ? ຕິມໍຫັ້ນ ຕິມໍ. ໂອ້ ບໍ່ທັນເບິດບໍ່? ຍັງ. ໂອ້ ເຮົາຜູ້ຍັງກໍຍັງ ຜູ້ເບິດກໍເບິດ. ເອົ້າ ມີແຕ່ຊັ້ນນະ ນ້ອງຂອບໃຈເພິ່ນເລີຍ ພໍ່ໃຫຍ່ເພິ່ນຢູ່ໂຄລາດ ປະເທດໄທ. ເອີ້ນພໍ່. ຮະ? ອີຫຍັງ? ເອີ້ນຫຍັງ? ເອີ້ນພໍ່ກໍໄດ້. ຂອບອົກຂອບໃຈເພິ່ນ ເພິ່ນເບິ່ງຢູ່ນີ້. ໂດຍ ຈັ່ງໃດລູກກະຂອບອົກຂອບໃຈພໍ່ຫຼາຍໆເດີ ທີ່ຝາກເງິນໃຫ້ລູກ ແລະຂອບໃຈອ້າຍໂກທີ່ມາເປັນສະພານບຸນໃຫ້ນ້ອງ. ຈັ່ງໃດກໍຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ລ່ຳໃຫ້ລວຍ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີພໍ່ເດີ. ສາທຸ. ສາທຸ ພີ່ນ້ອງເອີຍເນາະ. ນີ້ແຫຼະນັກຮ້ອງສຽງດີ ພີ່ນ້ອງເອີຍເນາະ. ສຽງປ່ຽນ. ເປັນຫຍັງວ່າຊັ້ນວ່າສຽງດີ ພີ່ນ້ອງເອີຍເນາະ. ດຽວມື້ໜ້າ ຖ້າມີຄົນແຕ່ງເພງໃຫ້ເຈົ້າ ອັນ ບອກຂ້ອຍເດີ ແລ້ວຊິພາໄປອັດຢູ່ຫ້ອງອັດ. ມີຄົນຢູ່ນີ້ຊິຈ້າງເຂົາຄືກັນນັ້ນແຫຼະ. ຖ້າວ່າອັດແລ້ວກໍບີດໃຫ້ຊື່ໆນີ້ປະມານ 300,000 ບໍ່ ຫຼືເທົ່າໃດ ບໍ່ຮອດພັນນະ ປະມານ 500 ບີດຊື່ໆນີ້ 500. ແຕ່ວ່າຊິຖາມເພິ່ນຕື່ມອີກ ບາງທີກວ່ານັ້ນກໍມີ ເພາະວ່າຕອນນັ້ນເດ້ ຕອນນັ້ນຊິເຮັດເພງໃຫ້ບ່າວຕູນ ຕອນນັ້ນເພິ່ນວ່າ 300,000 ເພິ່ນວ່າ 300,000 ກີບເດ້. ບັດນີ້ທາງບ່າວໂກຊິໄດ້ກັບກ່ອນເດີ. ໂດຍ. ຊິກັບກ່ອນ ແລ້ວກໍຊິພຸ້ນແຫຼະ ຊິໄປບ້ານນ້ອງເດີມ ນ້ອງຊິມພຸ້ນແຫຼະ ພີ່ນ້ອງເອີຍເນາະ. ເພາະມີເຄື່ອງຈຳນວນໜຶ່ງ ທາງແມ່ພິມເພິ່ນໃຫ້ໄປຝາກໃຫ້ນ້ອງເພິ່ນ ນ້ອງຊິມ ນ້ອງເດີມ ແລ້ວກະຊິຕໍ່ໄປພຸ້ນລະ ບ້ານບ່າວນົງພຸ້ນແຫຼະ ເຮືອນສາວນ້ອຍພຸ້ນແຫຼະ ໄປອັບເດດ ແລ້ວກະຊິໄປເບິ່ງຕົວໃດທີ່ມັນຍັງຄາ ກະຊິຊື້ຊ່ອຍໃຫ້ມັນແລ້ວໄປເນາະ ພີ່ນ້ອງເນາະ. ແລ້ວກະຕໍ່ບ້ານນ້ອງລອຍໜ້າຈະບໍ່ທັນແລ້ວ ພີ່ນ້ອງເອີຍ. ບັດນີ້ກັບກ່ອນເດີ ບັດນີ້ເດີ. ໂດຍ. ລົງມາຫັ້ນນີ້ ພີ່ນ້ອງເອີຍນະ ທາງບ່າວນົງເພິ່ນຍັງ ໜ້າຈະແມ່ນຖ່າຍຄລິບນ້ອງບອງຢູ່ ພີ່ນ້ອງເອີຍເນາະ ເພາະວ່າຕິດກັນແຫຼະ ເຮືອນຊານບ້ານຊ່ອງເພິ່ນ ກະຫຼາຍມື້ ແລ້ວກະຫຼາຍວັນອີ່ຫຼີເດ້ ທີ່ບ່າວໂກບໍ່ໄດ້ມານີ້ ຈົນແຫ້ງແລ້ງເບິດ ພີ່ນ້ອງເອີຍ. ແຕ່ວ່າຫຍ້າມັນຕາຍແລ້ວ ພີ່ນ້ອງເອີຍເນາະ ເພາະວ່າຊິຮອດລະດູແລ້ງແລ້ວເດ້. ອັນນີ້ກໍເປັນເຄື່ອງນ້ອງເດີມນັ້ນແຫຼະ ພີ່ນ້ອງເນາະ ເຄື່ອງນ້ອງເດີມ ນ້ອງຊິມແດ່ ຖ້າ ໂອ້ ກາງບ້ານເນາະ ແຫ້ງແລ້ງ. ແຕ່ກ່ອນຫັ້ນເຫັນເຂົາເຈົ້າຊິຕາກກາເຟເນາະ ພີ່ນ້ອງເນາະ ແຕ່ວ່າດຽວນີ້ຫັ້ນໜ້າຈະຢຸດແລ້ວ ຢຸດຕາກກາເຟແລ້ວ ພີ່ນ້ອງເອີຍ. ພີ້ ສາລາກວນ ພີ້ ມືດຫຼາຍກໍບໍ່ຄັກ. ມາ ບັດນີ້ທາງບ່າວໂກເອງກໍຊິໄດ້ຈົບຄລິບແລ້ວເດີ ພໍ່ແມ່ພີ່ນ້ອງເນາະ. ກໍຢ່າລືມຝາກກົດໄລ້ ກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ບ່າວໂກເຮັດຄລິບຕໍ່ໆໄປເນາະ ພີ່ນ້ອງເນາະ. ຜູ້ໃດວ່າຢາກໃຫ້ບ່າວໂກອັດເພງໃຫ້ນ້ອງອຳພອນ ກໍຄອມເມັນຢູ່ໃຕ້ຄລິບເດີ ພີ່ນ້ອງເດີ. ເພາະວ່າຢາກສ້າງຄວາມຝັນນ້ອງອຳພອນເພິ່ນໃຫ້ເປັນຈິງ ເພາະວ່າເພິ່ນຢາກເປັນນັກຮ້ອງ ພີ່ນ້ອງເອີຍເນາະ. ຜູ້ໃດຢາກໃຫ້ບ່າວໂກອັດຄລິບ ຫຼືວ່າອັດເພງໃຫ້ເພິ່ນ ກໍຄອມເມັນໃນໃຕ້ຄລິບນຳ ພີ່ນ້ອງເນາະ. ເອົາ ບັດນີ້ກໍຂໍອວຍພອນໃຫ້ຜູ້ໃຫຍ່ເພິ່ນ ຜູ້ທີ່ເພິ່ນໃຫ້ບ່າວໂກເປັນສະພານບຸນເນາະ. ຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ໃຫ້ຈະຮັ່ງຈະມີ ຈະລ່ຳຈະລວຍ ເຮັງໆປັງໆ ຕະຫຼອດຊາດຕະຫຼອດປີ ຢ່າເຈັບຢ່າຈົນ ພ້ອມຄອບພ້ອມຄົວ ໄປໃສມາໃສ ໄປຮອດຈອດໄດ້ເຖິງ ໃຫ້ມີແຕ່ຄົນຮັກຄົນຫອມ. ບັດນີ້ກໍບ່າວໂກກໍຊິໄດ້ຂໍຕົວລາໄປກ່ອນນຳ ພີ່ນ້ອງເນາະ. ກໍຢ່າລືມຝາກກົດໄລ້ ຫຼືວ່າກົດຕິດຕາມຄລິບຂອງບ່າວໂກເດີ ພໍ່ແມ່ພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ພີ່ນ້ອງເອີຍ ແລ້ວເຈີກັນ EP ໜ້າ ຫຼືວ່າຄລິບຕໍ່ໆໄປເດີ ພີ່ນ້ອງເດີ. ບາຍບາຍ.